ທີ 28 ພະຈິກ 2025 ອົງການປົກຄອງເມືອງນາຊາຍທອງ ພ້ອມດ້ວຍພະນັກງານລັດຖະກອນຫ້ອງການອ້ອມຂ້າງເມືອງ ສ້າງຂະບວນການອອກແຮງງານຕາມຂອບເຂດບໍລິເວນ ເພື່ອຄຳນັບຮັບຕ້ອນ ສະເຫຼີມສະຫຼອງວັນສຳຄັນຕ່າງໆຂອງພັກຂອງຊາດ ກໍຄື ວັນຊາດທີ 2 ທັນວາ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, 2 ທັນວາ 1975 ຫາ 2 ທັນວາ 2025 ແລະ ວັນເກີດຂອງທ່ານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຄົບຮອບ 105 ປີ, 13 ທັນວາ 1920 ຫາ 13 ທັນວາ 2025 ທີ່ຈະໝູນວຽນມາບັນຈົບຄົບຮອບໃນມໍ່ໆນີ້, ໂດຍມີທ່ານ ສຸລິວັນ ພົມມະຫາໄຊ ປະທານຄະນະກຳມະການປົກຄອງເມືອງນາຊາຍທອງ, ມີຮອງປະທານຄະນະກຳມະການປົກຄອງເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ ພ້ອມດ້ວຍພະນັກງານອ້ອມຂ້າງເມືອງເຂົ້າຮ່ວມ. ເຊິ່ງຂະບວນການໃນຄັ້ງນີ້, ພະນັກງານລັດຖະກອນພາຍໃນສຳນັກງານປົກຄອງເມືອງນາຊາຍທອງ ໄດ້ພ້ອມກັນອະນາໄມປັດກວາດໃບໄມ້, ຕັດຫຍ້າ, ເກັບຂີ້ເຫຍື້ອ ແລະ ຕິດທຸງຊາດ, ທຸງພັກ, ທຸງຄິວ, ຕິດປ້າຍຄຳຂວັນປະດັບປະດາຕາມບໍລິເວນຫ້ອງການ ແລະ ສະຖານທີ່ຕ່າງໆໃຫ້ມີຄວາມສະອາດສວຍງາມ. ທັງນີ້ກໍເພື່ອເປັນການສະແດງເຖິງການຮັດແໜ້ນຄວາມສາມັກຄີພະນັກງານລັດຖະກອນພາຍໃນຫ້ອງການ ແລະ ອ້ອມຂ້າງ. ມື້ນີ້ເມືອງນາຊາຍທອງຂອງພວກເຮົາໄດ້ຈັດຕັ້ງຂະບວນການເພື່ອອະນາໄມບັນດາຫ້ອງການ ແລະ ກະສະຖານທີ່ສຳຄັນ, ໂດຍສະເພາະກະແມ່ນຫ້ອງວ່າການປົກຄອງເມືອງນາຊາຍທອງ. ກະຈຸດປະສົງຂອງການສ້າງຂະບວນການດັ່ງກ່າວນີ້ ກະເພື່ອເປັນການຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະໝູນວຽນມາບັນຈົບຄົບຮອບໃນເວລາອັນໃກ້ໆນີ້. ກັນຊັ້ນ ເພື່ອເຮັດໃຫ້ສະຖານທີ່ ອາຄານບ້ານເຮືອນ ແລະ ກະຫ້ອງການຕ່າງໆ ມີຄວາມເປັນລະບຽບຮຽບຮ້ອຍ, ທາງເມືອງນາຊາຍທອງຂອງພວກເຮົາຈຶ່ງໄດ້ຈັດຂະບວນການນີ້ຂຶ້ນ. ມື້ນີ້ແມ່ນພວກເຮົາໄດ້ຈັດຕັ້ງຢູ່ໃນສະຖານທີ່ຂອງຫ້ອງວ່າການປົກຄອງເມືອງນາຊາຍທອງຂອງພວກເຮົາ, ເຊິ່ງໜ້າວຽກຫຼັກກະມີການອະນາໄມ ທຳຄວາມສະອາດບັນດາເດີ່ນບ້ານຕ່າງໆ. ພ້ອມດຽວກັນນັ້ນ ພວກເຮົາກໍຈະໄດ້ຕິດປ້າຍຄຳຂວັນ ແລະ ອະນາໄມບັນດາກຳແພງ, ຕິດທຸງໃສ່ຕາມບັນດາໜ້າຫ້ອງການ ແລະ ກະໃສ່ຕາມເສົາໄຟຢູ່ເສັ້ນທາງສາຍຫຼັກ, ໂດຍສະເພາະແມ່ນເສັ້ນທາງ 13 ເໜືອນີ້. ແລະ ພ້ອມດຽວກັນນັ້ນ ກະເລີ່ມຕັ້ງແຕ່ມື້ອື່ນນີ້ໄປເນາະ, ບັນດາໝູ່ບ້ານຕ່າງໆ ຕະຫຼອດ 54 ບ້ານທົ່ວເມືອງນາຊາຍທອງຂອງພວກເຮົາ ແລະ ກຸ່ມບ້ານ, ບັນດາຫ້ອງການຕ່າງໆ ກໍຈະໄດ້ຈັດຂະບວນການຢູ່ຂອບເຂດຂອງບ້ານໃຜບ້ານມັນ ແລະ ກໍຫ້ອງການໃຜຫ້ອງການມັນ ແລະ ພວກເຮົາຈະໄດ້ດຳເນີນການໄປຈົນຮອດມື້ສຳຄັນພຸ້ນແຫຼະ. ພ້ອມດຽວກັນນັ້ນ ກໍຊິໄດ້ມີການຈັດສັນຄວາມເປັນລະບຽບຮຽບຮ້ອຍ, ການຂາຍເຄື່ອງຕາມແຄມທາງ ແລະ ກະການກຳຈັດບໍ່ໃຫ້ສັດລ້ຽງເຂົ້າມາຢູ່ຖະໜົນສາຍຫຼັກ. ພ້ອມດຽວກັນນັ້ນກະ ພວກເຮົາກະຊິໄດ້ເບິ່ງອະນາໄມເນາະ ແລະ ກະທຳຄວາມຍົກຍ້າຍສິ່ງກີດຂວາງຕ່າງໆ ໂດຍສະເພາະແມ່ນກອງຫີນກອງຊາຍ, ການຂາຍເຄື່ອງທີ່ບໍ່ເປັນລະບຽບຮຽບຮ້ອຍຢູ່ພາຍໃນຕົວເມືອງ ບ່ອນຊຸມຊົນທີ່ກວ້າງຂວາງຫັ້ນເນາະ, ກະພວກເຮົາກະໄດ້ມີການລະດົມກັນ. ແຕ່ທີ່ຈິງແລ້ວພວກເຮົາກະໄດ້ດຳເນີນການມາຕັ້ງແຕ່ໃນຫຼາຍເດືອນຜ່ານມາແລ້ວເນາະ ເພື່ອເປັນການຄຳນັບຮັບຕ້ອນວັນທີ່ສຳຄັນໆຂອງພັກຂອງຊາດຂອງພວກເຮົາ. ອັນນີ້ແມ່ນຈຸດປະສົງຫຼັກໆຂອງການສ້າງຂະບວນການໃນມື້ນີ້. ແລະກະໃນໂອກາດວັນຊາດທີ 2 ທັນວາເນາະ ຮອບ 50 ປີທີ່ຈະມາໝູນວຽນມາເຖິງນີ້ ໃນນາມຕາງໜ້າໃຫ້ແກ່ຄະນະພັກນາຊາຍທອງ ພ້ອມທັງເມືອງນາຊາຍທອງທຸກໆຄົນ ຂໍອວຍໄຊໃຫ້ພອນແກ່ບັນດາທ່ານການນຳພັກລັດ ພ້ອມດ້ວຍປະຊາຊົນບັນດາເຜົ່າໃນທົ່ວນະຄອນຫຼວງວຽງຈັນ ກໍຄືທົ່ວປະເທດລາວ ຈົ່ງມີສຸຂະພາບແຂງແຮງ, ມີພະລານາໄມທີ່ດີ ແລະ ພ້ອມພາກັນສ້າງສາພັດທະນາປະເທດລາວຂອງພວກເຮົາ ໂດຍສະເພາະກະນະຄອນຫຼວງວຽງຈັນ ແລະ ເມືອງນາຊາຍທອງຂອງພວກເຮົາ ໃຫ້ມີຄວາມຈະເລີນກ້າວໜ້າ ແລະ ສີວິໄລຂຶ້ນໄປຕະຫຼອດ. ໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ຈະໝູນວຽນມາເຖິງໃນນີ້, ໃນນາມຕາງໜ້າໃຫ້ແກ່ຄະນະພັກການນຳເມືອງນາຊາຍທອງ ຂໍອວຍພອນໄຊອັນປະເສີດໃຫ້ແດ່ການນຳພັກລັດ ພ້ອມດ້ວຍປະຊາຊົນບັນດາເຜົ່າໃນທົ່ວນະຄອນຫຼວງວຽງຈັນ ກໍຄືທົ່ວປະເທດລາວ ຈົ່ງມີສຸຂະພາບແຂງແຮງ, ມີພະລານາໄມທີ່ດີ ແລະ ພ້ອມກັນສ້າງສາພັດທະນາປະເທດຊາດລາວ, ໂດຍສະເພາະນະຄອນຫຼວງວຽງຈັນ ແລະ ເມືອງນາຊາຍທອງ ໃຫ້ມີ ທີ 27 ພະຈິກ 2025 ທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາແຂວງອັດຕະປື ໄດ້ຈັດກິດຈະກຳຍ່າງເພື່ອສຸຂະພາບ ເນື່ອງໃນໂອກາດສະເຫຼີມສະຫຼອງວັນຫັນເປັນທະນາຄານທຸລະກິດຄົບຮອບ 36 ປີ. ເຂົ້າຮ່ວມຂະບວນການມີທ່ານນາງ ມີນາພອນ ໄຊຊົມພູ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງ, ມີທ່ານ ສຸກສະຫວັນ ໄຊຍະແສງ ຜູ້ອຳນວຍການທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາແຂວງອັດຕະປື ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສຸກສະຫວັນ ໄຊຍະແສງ ໄດ້ກ່າວວ່າ ການຈັດກິດຈະກຳຂະບວນການຍ່າງເພື່ອສຸຂະພາບ ເພື່ອຄຳນັບຮັບຕ້ອນວັນຫັນເປັນທະນາຄານທຸລະກິດຂອງທະນາຄານການຄ້າຕ່າງປະເທດລາວມະຫາຊົນ ຄົບຮອບ 36 ປີ, ນັບຕັ້ງແຕ່ໄດ້ຫັນຈາກຂະແໜງໜຶ່ງຂອງທະນາຄານແຫ່ງລັດ ຫຼື ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນເມື່ອກ່ອນ ມາເປັນທະນາຄານທຸລະກິດໃນວັນທີ 1 ພະຈິກ 1989 ເປັນຕົ້ນມາ. ໃນໄລຍະເວລາ 36 ປີຜ່ານມາ, ທະນາຄານການຄ້າຕ່າງປະເທດລາວມະຫາຊົນ ໄດ້ເອົາໃຈໃສ່ພັດທະນາຕົນເອງໃຫ້ມີຄວາມໝັ້ນຄົງ, ເຂັ້ມແຂງ, ໂດຍໄດ້ມີການປັບປຸງການບໍລິຫານພາຍໃນ, ປັບປຸງກົງຈັກການຈັດຕັ້ງ ແລະ ລະບຽບການຕ່າງໆ ໃຫ້ມີຄວາມຮັດກຸມ, ນຳໃຊ້ລະບົບໄອທີທັນສະໄໝ, ຄຽງຄູ່ກັບການຍົກລະດັບຄວາມຮູ້ຂອງພະນັກງານ, ເຮັດໃຫ້ທະນາຄານມີຫຼາກຫຼາຍຜະລິດຕະພັນ, ສາມາດສ້າງຄວາມສະດວກສະບາຍ, ມີຄວາມປອດໄພ, ສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງລູກຄ້າ ແລະ ສັງຄົມຍຸກໃໝ່ໄດ້ເປັນຢ່າງດີ. ເຊິ່ງການເອົາໃຈໃສ່ພັດທະນາຢ່າງຕໍ່ເນື່ອງຂອງຄະນະຜູ້ບໍລິຫານ ແລະ ພະນັກງານ ໄດ້ເຮັດໃຫ້ທະນາຄານການຄ້າຕ່າງປະເທດລາວມະຫາຊົນ ກາຍເປັນທະນາຄານທຸລະກິດແຖວໜ້າຂອງປະເທດລາວ, ເປັນທະນາຄານທຳອິດທີ່ໄດ້ຈົດທະບຽນຫຼັກຊັບໃນຕະຫຼາດຫຼັກຊັບລາວ, ມີຜົນງານປະກອບສ່ວນຊຸກຍູ້ການເກັບລາຍຮັບໃຫ້ລັດຖະບານ ຜ່ານລະບົບທະນາຄານທີ່ມີຄວາມໂປ່ງໃສ, ສະດວກ, ມີປະສິດທິພາບ, ໄດ້ຮັບຄວາມໄວ້ວາງໃຈຈາກສັງຄົມລາວ ແລະ ມີສາຍພົວພັນກັບຕ່າງປະເທດຢ່າງກວ້າງຂວາງ. ເຊິ່ງຜົນການດຳເນີນທຸລະກິດຂອງທະນາຄານການຄ້າຕ່າງປະເທດລາວມະຫາຊົນ ຮອດທ້າຍເດືອນກັນຍາ 2025 ມີຍອດຊັບສິນ 154,600 ກວ່າຕື້ກີບ, ທຽບໃສ່ແຜນການປີປະຕິບັດໄດ້ 98 ສ່ວນຮ້ອຍ. ຍອດເງິນຝາກມີ 142,700 ກວ່າຕື້ກີບ, ທຽບໃສ່ແຜນການປີປະຕິບັດໄດ້ 98 ສ່ວນຮ້ອຍ. ຍອດກູ້ມີ 63,900 ຕື້ກວ່າກີບ, ທຽບໃສ່ແຜນປີປະຕິບັດໄດ້ 97 ສ່ວນຮ້ອຍ. ກຳໄລສຸດທິທີ່ຍັງບໍ່ທັນຜ່ານການກວດສອບມີ 643 ຕື້ກີບ, ລື່ນແຜນປີ 12 ສ່ວນຮ້ອຍ. ສຳລັບກິດຈະກຳຍ່າງເພື່ອສຸຂະພາບເທື່ອນີ້ ໄດ້ເລີ່ມຈາກທະນາຄານຍ່າງຕາມເສັ້ນທາງຖະໜົນຈັນທາ ທາງ 1 ໄອ້ ໄປຮອດໝາຍຫໍຫຼັກເມືອງ, ແລ້ວແວ່ຖ່າຍຮູບລວມເພື່ອເປັນທີ່ລະລຶກ, ແລ້ວຍ່າງກັບມາຈຸດເດີມຕາມສາຍທາງຖະໜົນເສດຖາທິລາດ, ລວມໄລຍະທາງ 3 ກິໂລແມັດ. ພິທີໄດ້ຈັດຂຶ້ນໃນວັນທີ 25 ພະຈິກ 2025 ທີ່ຜ່ານມາ, ໂດຍການເປັນປະທານຮ່ວມຂອງທ່ານນາງ ວຽງຄຳ ມະນີໄຊ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງອຸດົມໄຊ, ທ່ານ ແດັດ ບົວເງິນ ຫົວໜ້າທະນາຄານການຄ້າຕ່າງປະເທດ ສາຂາແຂວງອຸດົມໄຊ, ທ່ານ ບຸນພົງ ຈັນທະລາວົງ ອຳນວຍການໂຮງຮຽນສາມັນກິນນອນຊົນເຜົ່າ, ພ້ອມດ້ວຍຄະນະອຳນວຍການໂຮງຮຽນ, ຄູອາຈານ, ຄະນະສາຂາ, ພະນັກງານທະນາຄານສາຂາແຂວງອຸດົມໄຊ ແລະ ນ້ອງນັກຮຽນເຂົ້າຮ່ວມ. ທະນາຄານການຄ້າຕ່າງປະເທດລາວມະຫາຊົນ ໄດ້ມີການດຳເນີນທຸລະກິດ ແລະ ເຕີບໃຫຍ່ຂະຫຍາຍຕົວມາໄດ້ 36 ປີ, ມີຜົນການດຳເນີນທຸລະກິດກຳໄລໂດຍຕະຫຼອດ, ເຊິ່ງປັດຈຸບັນທະນາຄານການຄ້າຕ່າງປະເທດລາວມະຫາຊົນ ມີໜຶ່ງສຳນັກງານໃຫຍ່, ຫົກບໍລິສັດຮ່ວມທຶນ, ມີທັງໝົດ 21 ສາຂາ, 123 ໜ່ວຍບໍລິການ ແລະ ຫ້ອງແລກປ່ຽນເງິນຕາໃນທົ່ວປະເທດ ທີ່ດຳເນີນທຸລະກິດດ້ານການເງິນ ແລະ ການທະນາຄານ, ຮັບຝາກ, ຖອນ, ໂອນເງິນ, ປ່ອຍສິນເຊື່ອ ແລະ ມີບັນດາຜະລິດຕະພັນຕ່າງໆໄວ້ບໍລິການລູກຄ້າ, ເປັນທະນາຄານທີ່ໄດ້ຮັບຄວາມຍອມຮັບຈາກສັງຄົມ ແລະ ບັນດາລູກຄ້າໃນໄລຍະຜ່ານມາຈົນເຖິງປັດຈຸບັນ. ທະນາຄານການຄ້າຕ່າງປະເທດລາວມະຫາຊົນ ໄດ້ມີການປັບປຸງພັດທະນາຕົນເອງໃນວຽກງານບໍລິການໃຫ້ດີຂຶ້ນເລື້ອຍໆມາ, ນຳໃຊ້ເຕັກໂນໂລຊີທີ່ທັນສະໄໝເຂົ້າໃນການພັດທະນາບັນດາຜະລິດຕະພັນ ເພື່ອຕອບໂຈດການໃຊ້ຊີວິດໃຫ້ງ່າຍຂຶ້ນ, ເພື່ອສ້າງຄວາມສະດວກໃຫ້ແກ່ນັກທ່ອງທ່ຽວຈາກຕ່າງປະເທດທີ່ເຂົ້າມາທ່ຽວໃນປະເທດລາວ ສາມາດນຳໃຊ້ໄດ້ຢ່າງສະດວກສະບາຍ ແລະ ທະນາຄານການຄ້າຕ່າງປະເທດລາວມະຫາຊົນ ນອກຈາກນັ້ນຍັງເນັ້ນໃສ່ການດຳເນີນທຸລະກິດ, ຍັງໃຫ້ຄວາມສຳຄັນໃນວຽກງານຊ່ວຍເຫຼືອສັງຄົມຢ່າງແຂງແຮງ ແລະ ດ້ວຍຄວາມຮັບຜິດຊອບສູງ. ຜ່ານມາປະກອບທຶນຮອນໃນການປຸກສ້າງໂຮງຮຽນ, ມອບເຄື່ອງນຸ່ງ, ເຄື່ອງກັນໜາວ, ອຸປະກອນການຮຽນ ແລະ ອຸປະກອນກິລາ ໃຫ້ແກ່ບັນດາໂຮງຮຽນເຂດຫ່າງໄກສອກຫຼີກໃນຂອບເຂດທົ່ວປະເທດ ກໍຄືແຂວງອຸດົມໄຊ. ສຳລັບເຄື່ອງທີ່ນຳມາມອບຄັ້ງນີ້ ໃຫ້ແກ່ໂຮງຮຽນຈະເປັນສ່ວນໜຶ່ງທີ່ຊ່ວຍເຫຼືອໂຮງຮຽນນັກຮຽນໃນລະດັບໜຶ່ງ ລວມມູນຄ່າ 50 ລ້ານກວ່າກີບ. ພາຍໃນງານ ຜູ້ເຂົ້າຮ່ວມໄດ້ຮັບຊົມການເດີນແບບຂອງນາງສາວຜູ້ປະກວດ ຄວບຄູ່ກັບການສະແດງສິລະປະຈາກນັກສະແດງສ່ວນບັນດາເຜົ່າ ໃນບັນຍາກາດທີ່ເຕັມໄປດ້ວຍຄວາມຄຶກຄື້ນ ແລະ ສຽງເຊຍຢ່າງເບີກບານມ່ວນຊື່ນ. ພ້ອມນັ້ນ, ພິທີດັ່ງກ່າວຍັງໄດ້ຮັບກຽດເປັນຄະນະກຳມະການ ຮ່ວມມີທ່ານ ສະຫວັນຄອນ ລະຊຳມົນຕີ ອະດີດຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ທັງເປັນທີ່ປຶກສາສ່ວນບັນດາເຜົ່າ, ທ່ານ ເຢຍເກີຢາ ນຈ ຈົງຕົວ ອະດີດຮອງປະທານສູນກາງແນວລາວສ້າງຊາດ, ທັງເປັນທີ່ປຶກສາສ່ວນບັນດາເຜົ່າ, ທ່ານ ພູວົງ ພາມີສິດ ປະທານສ່ວນບັນດາເຜົ່າ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເຊິ່ງຜົນການຄັດເລືອກໄດ້ປະກາດລາຍຊື່ນາງສາວ 20 ຄົນທີ່ເຂົ້າຮອບສຸດທ້າຍ ປະກອບມີ ໝາຍເລກ 02, 25, 09, 05, 07, 12, 10, 14, 13, 16, 11, 15, 17, 20, 18, 23, 19, 22, 24 ແລະ ໝາຍເລກ 21. ສຳລັບຮອບຊິງຊະນະເລີດການປະກວດມິສມົ້ງວຽງຈັນ 2026 ຈະຈັດຂຶ້ນໃນວັນທີ 14 ທັນວາ 2025 ໃນບັນຍາກາດສະເຫຼີມສະຫຼອງບຸນນໍເປເຈົ້າ 2026 ທີ່ສວນບັນດາເຜົ່າ. ສຳລັບນ້ອງນາງສາວຜູ້ທີ່ຈະໄດ້ຮັບຕຳແໜ່ງນາງສາວເຜົ່າມົ້ງນະຄອນຫຼວງວຽງຈັນ 2026 ນັ້ນແມ່ນຈະໄດ້ເປັນຕົວແທນຂອງເຜົ່າມົ້ງໃນນະຄອນຫຼວງ, ກໍຄືໃນສັງຄົມລາວ, ເຄື່ອນໄຫວກິດຈະກຳເຜີຍແຜ່ວັດທະນະທຳ, ຮີດຄອງປະເພນີອັນດີງາມຂອງເຜົ່າມົ້ງ ໃຫ້ແກ່ສັງຄົມທັງພາຍໃນ ແລະ ຕ່າງປະເທດໄດ້ຮັບຮູ້ຫຼາຍຍິ່ງໆຂຶ້ນໄປ. ພ້ອມນັ້ນ ຍັງຈະໄດ້ປະກອບສ່ວນວຽກງານຊ່ວຍເຫຼືອທາງສັງຄົມ, ຍັງເປັນຕົວແທນນາງສາວງາມ ຮ່ວມກັບກຸ່ມບໍລິສັດຄຳພູວົງ, ສູນກາງແນວລາວສ້າງຊາດ ເມືອງນາຊາຍທອງ ແລະ ພາກສ່ວນນັກທຸລະກິດອື່ນໆ ເຮັດກິດຈະກຳປຸກລະດົມທຶນຊ່ວຍສ້ອມແປງສ້າງໂຮງຮຽນໃຫ້ກັບເດັກນ້ອຍທີ່ຢູ່ເຂດຫ່າງໄກສອກຫຼີກ. ທີ 23 ພະຈິກ 2025 ທີ່ວັດໃໝ່ໂຊກຄຳ ບ້ານໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຈັດພິທີແຫ່ປຶ້ມພະໄຕປິດົກ ອັນເປັນພຸດທະບູຊາອັນສູງສົ່ງ, ນຳພິທີໂດຍພະອາຈານປະລິນຍາເອກ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ພ້ອມດ້ວຍນາຍບ້ານ, ແນວໂຮມບ້ານ, ອອກຕົນຍາດໂຍມ, ເຈົ້າພາບ, ເຈົ້າສັດທາອ້ອມຂ້າງເຂົ້າຮ່ວມ. ພະອາຈານປະລິນຍາເອກ ດາວສະເດັດ ເລີດມະນີ ໄດ້ກ່າວວ່າ ໂມທະນາສາທຸ, ພະໄຕປິດົກແມ່ນຄຳພີທີ່ຊົງຄຸນຄ່າ ແລະ ສຳຄັນທີ່ສູງສຸດທາງພຸດທະສາສະໜາ, ເພາະໄດ້ບັນທຶກຄຳສອນຂອງພະສຳມາສຳພຸດທະເຈົ້າ, ເບື້ອງຕົ້ນເອີ້ນວ່າພະທຳວິໄນ. ພາຍຫຼັງຖວາຍພະເພີງສົບຂອງພະພຸດທະເຈົ້າແລ້ວ, ພະສົງສາວົກກໍໄດ້ມີການປະຊຸມກັນເອີ້ນວ່າ ສັງຄາຍະນາ 100 ກອງຄຳສອນຂອງພະພຸດທະເຈົ້າ, ພ້ອມຈັດຄຳສອນອອກເປັນສາມປິດົກ ໄດ້ແກ່ ພະວິໄນປິດົກ, ພະສູດຕັນຕະປິດົກ, ພະອະພິທຳປິດົກ. ພະພຸດທະສາສະໜາໄດ້ແຜ່ໄປທີ່ປະເທດສີລັງກາ ແລະ ໄດ້ມີການບັນທຶກຄຳສອນໃສ່ໃນໃບລານ ເປັນໂຕອັກສອນສີທົນ ເປັນພາສາປາລີ, ຈັດເປັນສາມໝວດຄື ພະວິໄນປິດົກ, ພະສູດຕັນຕະປິດົກ, ພະອະພິທຳປິດົກ, ລວມເອີ້ນວ່າພະໄຕປິດົກ. ພະພຸດທະສາສະໜາໄດ້ແຜ່ມາເຖິງປະເທດກຳປູເຈຍ, ອານາຈັກຂອມ ແລະ ແຜ່ເຂົ້າມາລາວ, ອານາຈັກລາວລ້ານຊ້າງ. ພະສົງກໍໄດ້ເອົາພະໄຕປິດົກເຂົ້າມາເຜີຍແຜ່ນຳ, ແຕ່ເນື່ອງດ້ວຍສົງຄາມຈຶ່ງເຮັດໃຫ້ພະໄຕປິດົກໃນລາວຖືກທຳລາຍສູນຫາຍໄປ. ພາຍຫຼັງສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວ, ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍມີຄວາມປາດຖະໜາຢ່າງສູງທີ່ຈະສ້າງພະໄຕປິດົກລາວໃຫ້ໄດ້. ມາເຖິງປີ ພ.ສ. 2553 ຄ.ສ. 2010 ປະເທດລາວໄດ້ມີພິທີສະເຫຼີມສະຫຼອງນະຄອນຫຼວງວຽງຈັນຄົບຮອບ 450 ປີ. ພະໄຕປິດົກລາວກໍໄດ້ຖືກຈັດພິມຂຶ້ນ ເພື່ອຮ່ວມສະເຫຼີມສະຫຼອງໃນວັນສຳຄັນດັ່ງກ່າວ, ມີ 29 ຊຸດ, ຊຸດລະ 45 ເຫຼັ້ມ. ມາເຖິງປີ ພ.ສ. 2559 ຄ.ສ. 2016 ອົງການພຸດທະສາສະໜາສຳພັນລາວກໍໄດ້ສືບຕໍ່ປັບປຸງ ແລະ ພັດທະນາພະໄຕປິດົກລາວໄດ້ສຳເລັດລົງໃນປີ ພ.ສ. 2566 ຄ.ສ. 2023 ມີສະບັບປັບປຸງພາສາປາລີລາວ ແລະ ພັດທະນາສະບັບແປລາວ. ກອງປະຊຸມສາມັນປະຈຳເດືອນຂອງຄະນະບໍລິຫານ ງານປະຈຳສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຄັ້ງວັນທີ 21 ມີນາ 2024 ໄດ້ມີມະຕິຕົກລົງຈັດພິມພະໄຕປິດົກລາວສອງສະບັບ ຄື ສະບັບພາສາປາລີລາວ ແລະ ສະບັບແປລາວ ເພື່ອກຽມຮ່ວມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ໃນວັດໃໝ່ໂຊກຄຳຂອງເຮົາໃນມື້ນີ້ ຄືການແຫ່ພະໄຕປິດົກສະບັບພາສາລາວ ແກ່ຄົນລາວໃນຍຸກສາທາລະນະລັດປະຊາທິປະໄຕປະຊາຊົນລາວຂອງເຮົາ. ດັ່ງນັ້ນ ພະໄຕປິດົກນີ້ມີຄວາມໝາຍຄວາມສຳຄັນໃຫ້ແກ່ຄະນະສົງລາວ ແລະ ຄວາມໝາຍຄວາມສຳຄັນໃຫ້ແກ່ຜູ້ສັດທາໃນທາງພຸດທະສາສະໜາ ຈະໄດ້ສຶກສາຮຽນຮູ້ຫຼັກຄຳສອນໃຫ້ຖືກຕ້ອງ ແລະ ປະຕິບັດໃຫ້ຖືກຕ້ອງຕາມຫຼັກພຸດທະສາສະໜາ. ແລະ ສຳຄັນທີ່ສຸດ ການພິມພະໄຕປິດົກ ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ນັ້ນ ເຮັດໃຫ້ມີຄວາມເປັນເອກະພາບ, ໂດຍສະເພາະການບັນຈຸຄຳສອນທັງເປັນພາສາບາລີແບບລາວ ແລະ ແປເປັນພາສາລາວ ຄົນທົ່ວໄປກໍສາມາດອ່ານໄດ້. ໂດຍສະເພາະພະໄຕປິດົກມີທັງພະວິໄນ, ພະສຸດຕະປິດົກ ແລະ ພະອະພິທຳປິດົກນັ້ນ ເຮັດໃຫ້ຄົນໄດ້ເຂົ້າໃຈພຸດທະສາສະໜາຢ່າງເລິກເຊິ່ງເຖິງຖອງ. ແລະ ສຳຄັນທີ່ສຸດ ໃນການແຫ່ພະໄຕປິດົກທີ່ວັດໃໝ່ໂຊກຄຳຂອງເຮົານີ້ ກໍຄືການກຽມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ຄືຢູ່ທາງໜ້າພະໄຕປິດົກທີ່ທາງສູນກາງອົງການພຸດທະສາສະໜາສຳພັນຂອງເຮົາໄດ້ພິມອອກ. ສອງ ເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຂອງເຮົາຄົບຮອບ 70 ປີ ແລະ ວັນຄ້າຍວັນເກີດຂອງທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີນັ້ນ ເປັນນິມິດໝາຍສຳຄັນໃຫ້ແກ່ປະເທດລາວຂອງເຮົາໃນປີນີ້. ດັ່ງນັ້ນ ວັດໃໝ່ໂຊກຄຳຂອງເຮົານີ້ ກໍມີຈິດໃຈສັດທານ້ອມຖວາຍພະໄຕປິດົກໃນຊຸດນີ້ ກໍຍັງນຳຈະໄປຖວາຍໃຫ້ແກ່ວັດນອກໆ ທີ່ຫ່າງໄກສອກຫຼີກ ເພື່ອໃຫ້ອອກຕົນຍາດໂຍມ ເພື່ອໃຫ້ພະສົງສາມະເນນໄດ້ສຶກສາຄົ້ນຄວ້າ ແລະ ປະຕິບັດຖືກຕ້ອງຕາມຫຼັກພະທຳມະວິໄນ ແລະ ຖືກຕ້ອງຕາມຫຼັກພະພຸດທະສາສະໜາ. ດັ່ງນັ້ນ ອອກຕົນຍາດໂຍມທ່ານທັງຫຼາຍ ຖ້າທ່ານໃດຈະມີຈິດໃຈສັດທາຢາກບູຊາພະໄຕປິດົກກໍດີ ຂໍຮຽນເຊີນຈະເລີນພົນໄດ້ ໄປຕິດຕໍ່ທາງຫ້ອງການບໍລິຫານງານສູນກາງ ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຫຼື ສູນກາງ ອປສ ທີ່ວັດທາດຫຼວງເໜືອນັ້ນ ທີ່ຫໍທຳມະສະພາ ແລະ ອອກຕົນຍາດໂຍມທ່ານໃດຢາກໄປ ຈະເປັນເຈົ້າພາບສັດທາໄປຖວາຍຢູ່ວັດໃດກໍດີ ຕິດຕໍ່ ມີທັງພາສາລາວ ແລະ ພາສາບາລີເນາະ ມີສອງສະບັບໃຫຍ່ໆ ມີສອງຊຸດໃຫຍ່ໆ ຊຸດໜຶ່ງ 45 ເຫຼັ້ມເນາະ ຊຸດໜຶ່ງ 45 ເຫຼັ້ມ ສອງຊຸດກໍພໍດີ 90 ເຫຼັ້ມ. ອອກຕົນຍາດໂຍມທ່ານໃດ ຖ້າມີຈິດໃຈສັດທາ ຢາກສ້າງບຸນກຸສົນ ຢາກເກັບໄວ້ທີ່ລະລຶກກໍດີ ຫຼື ຢາກໄປຖວາຍຢູ່ວັດອື່ນກໍດີ ວັດວັນເກີດຕົວເອງກໍດີ ອອກຕົນຍາດໂຍມສາມາດໄປຕິດຕໍ່ປະສານງານເອົາພະໄຕປິດົກໄດ້ ນັບແຕ່ມື້ນີ້ເປັນຕົ້ນໄປເນາະ. ດັ່ງນັ້ນ ອາດຕະມາໃນນາມຄະນະສົງກໍຂໍໂມທະນາສ່ວນບຸນກຸສົນເຫຼົ່ານີ້ ໄປໂຍບຸກຄົນໂລ ບຸກຄົນຜູ້ໃດໄດ້ສ້າງພະໄຕປິດົກ ຫຼື ເປັນເຈົ້າພາບພະໄຕປິດົກ ຊື່ວ່າບຸກຄົນນັ້ນ ໄດ້ສ້າງພະພຸດທະຮູບຫຼາຍໆຮ້ອຍອົງ ຫຼາຍໆໝື່ນອົງ ເພາະວ່າຕາມຄຳພີບູຮານເພິ່ນວ່າ ໂຍບຸກຄົນໂລຜູ້ໃດໄດ້ສ້າງພະໄຕປິດົກໜຶ່ງຄຳ ຄືກັບການສ້າງພະພຸດທະຮູບໜຶ່ງອົງນັ້ນເອງ. ໃນໂອກາດນີ້ ບັນດາເຈົ້າພາບເຈົ້າສັດທາໄດ້ຮ່ວມທຳບຸນມອບປຶ້ມພະໄຕປິດົກຈຳນວນ 45 ຫົວ ມູນຄ່າ 10 ລ້ານກີບ ໃຫ້ແກ່ທາງວັດ ປະກອບມີ ແມ່ອອກສຸວັນພອນ ບຸບຜານຸວົງ, ແມ່ອອກດວງໃຈ ຫຼວງວົງ, ແມ່ອອກບຸນໄທ ກົມມະດຳ, ແມ່ອອກກົງໃຈ ຖະໜອມສີ, ແມ່ອອກສຸລິວອນ ວົງສຸກທິ, ແມ່ອອກຈັນທະວົງ ເທບປັນຍາ ເຊິ່ງໄດ້ເຂົ້າເປັນເຈົ້າພາບຫຼັກໃນການຖອດຖວາຍປຶ້ມພະໄຕປິດົກໃນຄັ້ງນີ້ ເພື່ອສົ່ງເສີມການຮັກສາເຜີຍແຜ່ພຸດທະທຳໃຫ້ຄົງຢູ່ຄູ່ສັງຄົມ. ຊຶ່ງວ່າໃນການຖວາຍພະໄຕປິດົກໃນຄັ້ງນີ້ ກໍຖືວ່າເປັນສັດທາຮ່ວມເນາະ ກັບບັນດາພີ່ນ້ອງ ແລະກະໝູ່ເພື່ອນທີ່ເຄົາລົບຮັກ ແລະ ທັງຫຼາຍນີ້ໄດ້ຮ່ວມກັນມາຖວາຍພະໄຕປິດົກໜຶ່ງຊຸດເນາະ ຈຳນວນ 45 ຫົວ ໃນມູນຄ່າ 10 ລ້ານເນາະ ພ້ອມກັບຕູ້ໃສ່ພະໄຕປິດົກຫັ້ນແດ່ເນາະ ແລ້ວກໍພວກເຮົາກໍມີໂຮງທານມາຖວາຍໃນການທຳບຸນໃນຄັ້ງນີ້ເນາະ ແລະ ພ້ອມກັນນີ້ກໍມີນີ້ແຫຼະ ຍາດຕິພີ່ນ້ອງບ້ານໃກ້ບ້ານໄກ ທີ່ມາຮ່ວມໂມທະນາບຸນນຳເນາະ. ນີ້ຄວາມຮູ້ສຶກກໍປື້ມປີຕິຍິນດີຢ່າງໃຫຍ່ຫຼວງຄັ້ງໜຶ່ງໃນຊີວິດເນາະ ທີ່ພວກເຮົາໄດ້ຖວາຍພະໄຕປິດົກ ຊຶ່ງວ່າເປັນຄຳສັ່ງສອນຂອງພະພຸດທະເຈົ້າເນາະ ລວມຢູ່ໃນ 45 ຫົວຫັ້ນ ມີທັງພະສູດ ແລ້ວກໍພະທຳ ຄຳສັ່ງສອນຂອງພະພຸດທະເຈົ້າຫັ້ນແຫຼະ. ພວກເຮົາກໍໄດ້ດີອົກດີໃຈຫັ້ນແຫຼະ ທີ່ວ່າໄດ້ຖວາຍເປັນມູນມໍລະດົກຂອງວັດໂຊກຄຳ ແລ້ວກໍເພື່ອເຜີຍແຜ່ສາສະໜາພຸດ ໃຫ້ຄົນ ໃນວັນທີ 22 ພະຈິກ 2025 ທະນາຄານພັບລິກລາວຈຳກັດ ສາຂານະຄອນຫຼວງວຽງຈັນ ໄດ້ຈັດກິດຈະກຳມອບຄວາມສຸກໃຫ້ແກ່ສັງຄົມ ທີ່ໂຮງຮຽນປະຖົມມືແຫ່ງຄວາມຫວັງ. ໃນນີ້ໄດ້ມີການມອບເຄື່ອງອຸປະໂພກບໍລິໂພກລວມມູນຄ່າ 24 ລ້ານກີບ. ພິເສດຍັງໄດ້ຊົມການສະແດງຈາກນ້ອງໆທີ່ພິການທາງດ້ານການໄດ້ຍິນດ້ວຍບົດຟ້ອນ ແລະ ການສະແດງຮ້ອງເພງທີ່ໃຊ້ພາສາມື. ເຖິງແມ່ນວ່າເຂົາເຈົ້າບໍ່ສາມາດໄດ້ຍິນດົນຕີ, ແຕ່ການເຄື່ອນໄຫວມື, ອາລົມໃບໜ້າ ແລະ ຈັງຫວະການສະແດງກໍເຮັດໃຫ້ທຸກຄົນປະທັບໃຈທີ່ສຸດ. ທ່ານ ໂລລີ ເຄນ ຜູ້ອຳນວຍການໃຫຍ່ທະນາຄານພັບລິກລາວຈຳກັດ ໄດ້ໃຫ້ສຳພາດວ່າ, ທະນາຄານຂອງພວກເຮົາແມ່ນມີຢູ່ສີ່ສາຂາ, ລວມທັງສຳນັກງານໃຫຍ່ ເຊິ່ງມີຢູ່ນະຄອນຫຼວງວຽງຈັນສອງແຫ່ງ, ສະຫວັນນະເຂດໜຶ່ງແຫ່ງ ແລະ ນະຄອນປາກເຊໜຶ່ງແຫ່ງ ແລະ ເນື່ອງໃນໂອກາດສະເຫຼີມສະຫຼອງທະນາຄານພັບລິກລາວຈຳກັດ ຄົບຮອບ 30 ປີນີ້, ທາງທະນາຄານໄດ້ຄືນກຳໄລໃຫ້ກັບສັງຄົມ ໂດຍໄດ້ແບ່ງອອກເປັນຫ້າກຸ່ມ ທີ່ໄດ້ໄປບໍລິຈາກເຄື່ອງອຸປະໂພກບໍລິໂພກ ແລະ ການລົງມາບໍລິຈາກໃຫ້ໂຮງຮຽນປະຖົມມືແຫ່ງຄວາມຫວັງຄັ້ງນີ້ ກໍເພື່ອເປັນການສົ່ງເສີມການສຶກສາ, ການມີສ່ວນຮ່ວມ ແລະ ຍົກລະດັບຄຸນນະພາບຊີວິດຂອງນັກຮຽນຜູ້ທີ່ພິການທາງດ້ານການໄດ້ຍິນ. ໂດຍທະນາຄານພັບລິກລາວ ກໍໄດ້ມອບສິນຄ້າອຸປະໂພກ ແລະ ບໍລິໂພກທີ່ຈຳເປັນ, ອາຫານ, ອຸປະກອນການຮຽນການສອນ ແລະ ເຄື່ອງໃຊ້ປະຈຳວັນ ເພື່ອຊ່ວຍເຫຼືອການດຳເນີນງານຂອງສູນ. ພ້ອມນີ້ ທ່ານນາງ ໂສພາພອນ ເຮືອງລິດ ຜູ້ອຳນວຍການໂຮງຮຽນປະຖົມ ແລະ ສູນຝຶກວິຊາຊີບຄົນຫູໜວກ ມືແຫ່ງຄວາມຫວັງ ກໍໄດ້ສະແດງຄວາມຮູ້ສຶກດີໃຈ ແລະ ຂອບໃຈມາຍັງທະນາຄານພັບລິກລາວຈຳກັດ ສາຂານະຄອນຫຼວງວຽງຈັນ ທີ່ໄດ້ເຫັນເຖິງຄວາມສຳຄັນ ແລະ ໄດ້ມາມອບເຄື່ອງໃນຄັ້ງນີ້. ສະບາຍດີ, ຂ້າພະເຈົ້າ ໂສພາພອນ ເຮືອງລິດ. ມື້ນີ້ຂ້າພະເຈົ້າຂໍເປັນຕາງໜ້າຈາກສູນມືແຫ່ງຄວາມຫວັງ ແລະກະໂຮງຮຽນມືແຫ່ງຄວາມຫວັງ. ໃນມື້ນີ້ຂ້າພະເຈົ້າເອງຮູ້ສຶກດີໃຈ ແລະກະເປັນກຽດຢ່າງຍິ່ງທີ່ທະນາຄານພັບລິກເພິ່ນໄດ້ເຂົ້າມາໃນໂຮງຮຽນຂອງພວກເຮົາ ມາເຮັດກິດຈະກຳຮ່ວມກັນກັບນ້ອງໆໃນມື້ນີ້ເນາະ. ເຊິ່ງເນື່ອງຈາກທະນາຄານຂອງເພິ່ນໄດ້ຄົບຮອບ 30 ປີ ທີ່ເພິ່ນຢູ່ໃນປະເທດລາວຂອງພວກເຮົາ ແລະ ມື້ນີ້ເພິ່ນກໍໄດ້ເຂົ້າມາມອບເຂົ້າສານອາຫານແຫ້ງ ແລະກະມອບຄວາມຍິນດີ, ຊື່ນຊົມຍິນດີ, ມອບຄວາມສະໜຸກສະໜານໃຫ້ກັບນ້ອງໆຄົນຫູໜວກທີ່ຢູ່ໃນໂຮງຮຽນຂອງພວກເຮົາໃນມື້ນີ້. ພວກເຮົາມີກິດຈະກຳການສະແດງຟ້ອນ, ກິດຈະກຳຫຼິ້ນເກມຕ່າງໆ. ໄດ້ເຫັນວ່ານ້ອງໆຄົນຫູໜວກຢູ່ທີ່ໂຮງຮຽນຂອງພວກເຮົາມີຄວາມຊື່ນຊົມຍິນດີຫຼາຍ, ມີຄວາມດີໃຈຫຼາຍທີ່ເຫັນສັງຄົມເຂົ້າມາໃຫ້ຄວາມສຳຄັນ ເຂົ້າມາໃນການສະໜັບສະໜູນນ້ອງໆເນາະ. ຂ້າພະເຈົ້າເອງຢາກຂໍຂອບໃຈທະນາຄານພັບລິກຫຼາຍໆ ທີ່ເຫັນເຖິງຄວາມສຳຄັນ ແລະກະມີນ້ຳໃຈຢ່າງຍິ່ງທີ່ເຂົ້າມາຊ່ວຍເຫຼືອນ້ອງໆ ນະຈຸດນີ້. ຂ້າພະເຈົ້າເອງຢາກຂໍອວຍໄຊໃຫ້ພອນທະນາຄານ ແລະ ທຸກໆທ່ານທີ່ຢູ່ທະນາຄານມີຄວາມຈະເລີນຮຸ່ງເຮືອງ, ມີຄວາມສຸກ, ມີການພັດທະນາປະເທດລາວເຮົາ, ຊ່ວຍເຫຼືອສັງຄົມລາວແບບນີ້ໄປຕະຫຼອດ. ພາກສ່ວນອື່ນໆເນາະ, ພາກສ່ວນໃດທີ່ຕ້ອງການຢາກຈະເຂົ້າມາໂຮງຮຽນຂອງພວກເຮົາ, ມາສະໜັບສະໜູນນ້ອງໆ ຫຼືມາເຮັດກິດຈະກຳຕ່າງໆກໍດີ, ຂໍເຊີນໄດ້ເລີຍເຈົ້າ. ບໍ່ວ່າຈະເປັນການມາຢ້ຽມຢາມ, ການລ້ຽງເຂົ້າສານອາຫານແຫ້ງ, ການມອບເຄື່ອງອຸປະກອນການຮຽນໃຫ້ນ້ອງໆ, ໂຮງຮຽນຂອງພວກເຮົາກໍຍິນດີຫຼາຍ. ຂອບໃຈ. ຈາກນັ້ນ ນ້ອງໆນັກຮຽນທີ່ພິການທາງການໄດ້ຍິນ ແລະ ພະນັກງານຂອງທະນາຄານພັບລິກລາວຈຳກັດ ກໍໄດ້ສ້າງການແລກປ່ຽນກິດຈະກຳພາສາມືຮ່ວມກັນ ໂດຍການສອນພາສາມືພື້ນຖານ ນັບເປັນໄລຍະເວລາທີ່ອົບອຸ່ນ ແລະ ເປັນພາບທີ່ມີຄວາມໝາຍຫຼາຍ ໃນການລົງມາບໍລິຈາກໃຫ້ໂຮງຮຽນປະຖົມມືແຫ່ງຄວາມຫວັງແຫ່ງນີ້.